ວິທີເຮັດປາຕັ້ງໂຕສະໄຕກິມເບົາ ອັນນີ້ແມ່ນແປ້ງເຂົ້າຈີ່ເດີພີ່ນ້ອງ 3 ຄັບນີ້ທໍ່ເຄິ່ງກິໂລ ພາກສ່ວນແປ້ງ ໄປກັບແປ້ງກໍມີ ອັນນີ້ແມ່ນແປ້ງ ເບກກິງໂຊດາ ເຮັດໃຫ້ມັນ ປາຕັ້ງໂກຂອງມັນກອບ ອັນນີ້ຜົງ 2 ບ່ວງກາເຟ ເຮັດໃຫ້ປາຕັ້ງໂກເຮົາຟົງ ພາກສ່ວນໄປກັບນ້ຳ ອັນນີ້ນ້ຳ 340 ເດີ ຫຼຸດນ້ຳລົງໄປ ເພາະວ່າແປ້ງເຮົາມັນອ່ອນ ເກືອ 1 ບ່ວງກາເຟ ບໍ່ເຕັມເດີ ບໍ່ລົ້ນ ອັນນີ້ແມ່ນຢີສ 1/4 ອັນນີ້ແມ່ນນ້ຳຕານ 1 ບ່ວງແກງ ລົງໄປເລີຍ ຄົນທຸກຢ່າງໃຫ້ມັນເຂົ້າກັນ ໄຂ່ນີ້ໄປກັບນ້ຳກໍໄດ້ພີ່ນ້ອງ ແລ້ວກໍຄົນໃຫ້ມັນແຕກໆ ເອົານ້ຳລົງ ຄົນໄປຊີ້ກໍໄດ້ ຄ່ອຍເອົາລົງເດີ ມືໃໝ່ຫັດທຳ ພີ່ນ້ອງ ຄັ້ນໄປມືເບົາໆຊີ້ນະ ຄັ້ນໄປຈົນແປ້ງບໍ່ຕິດພຸ້ນເດີພີ່ນ້ອງເດີ ເຮັດຫຼິ້ນເຮັດຫົວໄປຊີ້ນະ ເຮັດ ກິມເບົາເຮັດໄປຊີ້ ເຮັດເບົາກໍມ້ວນໆໄປນຳ ແຕ່ວ່າຢ່າຄັ້ນດົນຫຼາຍມັນໜຽວເດ້ ເຮົາໃສ່ນ້ຳມັນໄປ 1 ບ່ວງແກງ ຫຼັງຈາກນັ້ນກໍຄົນໄປຕໍ່ພີ່ນ້ອງ ປາຕັ້ງໂກເຮົາກໍໄດ້ລະພີ່ນ້ອງເດ້ 1 ຊົ່ວໂມງແລ້ວກໍມາໄລ່ລົງ ເອົາຜ້າປົກໄວ້.